ຄລິບນີ້ເຮົາກໍຈະມາຕໍ່ໃນການບັນທຶກເມນູອາຫານ. ດຽວເຮົາມາມາກໂຕວິດີໂອທີ່ແລ້ວກ່ອນເນາະ. ຄລິບນີ້ເຮົາມາຕໍ່ເລີຍ ກໍຄືການບັນທຶກເມນູອາຫານ. ໂຕນີ້ກໍໃຫ້ເຂົ້າມາຟອມເນາະ ໃຫ້ດັບເບິນຄລິກເຂົ້າປຸ່ມບັນທຶກ ກໍໃສ່ TypeCat. ຫຼັກການກໍຄ້າຍໆກັນກັບພວກຟອມ Category ເນາະ ແຕ່ວ່າຕ່າງຈາກ ຫຼັກການກໍຄ້າຍໆຟອມ Category ເນາະ ແຕ່ວ່າກໍຕ່າງຊື່ຂອງຟິວ. ໃສ່ Connection ແລ້ວກໍ Code Connection ເຂົ້າໄປ. ເລີ່ມເລີຍເນາະ ຂຽນຕາມໄດ້ເລີຍ. Insert into TBL Food ຟິວທີ່ຈະເອົາເຂົ້າມີຟິວໃດແດ່ເນາະ ກໍມາເບິ່ງ. ແນ່ນອນຢູ່ແລ້ວເນາະ ໂຕ Category ID Food Name ເນາະ ແລ້ວກໍ Price Value ບ່ອນນີ້ໃຫ້ກັອບມາເລີຍເນາະ ກັອບມາເລີຍ ພາດໃສ່ ແລ້ວເຮົາຈະມາໃສ່ເຄື່ອງໝາຍແອັດທາງໜ້າ. ຈາກນັ້ນກໍຂຽນຕໍ່ເນາະ CMD ເທົ່າ New SQL Command ໃນສ່ວນນີ້ເຮົາກະ Copy ກ່ອນເນາະ Copy Path ກ່ອນ. ຄ່າທີ່ເຮົາຈະເອົາເຂົ້າມັນມີສາມໂຕເນາະ ໜຶ່ງ ສອງ ສາມ. ໂຕທຳອິດກໍຄື Category ID ຄ່າເຮົາຮັບມາຈາກ Combo Box ເນາະ ເຮົາໃສ່ວ່າ CMB Category dot Selected Value. ຕໍ່ມາກໍຄື Food Name TXT Food Name dot Text. ຕໍ່ມາກໍຄື Price TXT Price dot Text CMD dot ເນາະ CMD dot Execute Non Query. ຕໍ່ມາກໍໃຫ້ມາເອີ້ນໃຊ້ Sub ທີ່ເຮົາສ້າງຂຶ້ນຄືໂຕນີ້ເນາະ Show Food. ຫຼັງຈາກນັ້ນເຮົາກໍ Clear ເນາະ Food Name ຫັ້ນເນາະ Clear ອອກ TXT Price dot Clear ແລ້ວກໍ TXT Food Name dot Focus. ດຽວມາລອງບັນທຶກເບິ່ງ. ປະເພດອາຫານເປັນເບຍເນາະ ກັບເບຍລາວ. ແກ້ວໃຫຍ່. ລາຄາກໍ 8000 ເນາະ ຕົວຢ່າງ. ກົດບັນທຶກ. ມັນກໍຈະລົງແລ້ວເນາະ. ເຮົາອາດຈະມາກວດສອບໜ້ອຍໜຶ່ງໃນກໍລະນີທີ່ເຂົາເຈົ້າບໍ່ປ້ອນຂໍ້ມູນຫຍັງເລີຍ ເຊັ່ນວ່າເຂົາເຈົ້າບໍ່ປ້ອນລາຄາ ບໍ່ປ້ອນຊື່ອາຫານເນາະ ກໍມາໃສ່ບ່ອນນີ້ if txt food name dot text ເທົ່າວ່າງເປົ່າ ຫຼືວ່າ txt price dot text ເທົ່າວ່າງເປົ່າເນາະ exit sub. ຕົວນີ້ເຮົາກໍພິມວ່າ message box dot show ບ່ອນນີ້ກໍພິມໃສ່ວ່າ ກະລຸນາປ້ອນຂໍ້ມູນໃຫ້ຄົບຖ້ວນ. ບ່ອນນີ້ກໍໃສ່ວ່າແຈ້ງເຕືອນ. ມາລອງເບິ່ງເນາະ ໃນກໍລະນີບໍ່ປ້ອນຂໍ້ມູນຫຍັງ ມັນກໍຈະເປັນເມສເສດທ້ວງຂຶ້ນມາ. ສຳລັບຄລິບການບັນທຶກກໍຖືວ່າໝົດເທົ່ານີ້ເນາະ ມາກໄວ້ກ່ອນ. ຄລິບຕໍ່ໄປເຮົາຈະມາແກ້ໄຂເມນູອາຫານ. ໂອເຄ ພົບກັນຄລິບຕໍ່ໄປເລີຍ.